ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 27 ເດືອນ 2 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງ ໃນສຶກພຣີເມຍລີກອັງກິດ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງ ວູຟແຮມຕັນ ປັດຈຸບັນລັງຢູ່ອັນດັບບ້ວຍຂອງຕາຕະລາງຄະແນນດ້ວຍການມີ 10 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງແອັດຕັນວິນລາ ລັງຢູ່ອັນດັບສາມດ້ວຍການມີ 51 ຄະແນນ. ວູຟແຮມຕັນ ພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ຄ່ອນຂ້າງແກ່ງພໍສົມຄວນ, ມີແພ້ສະເໝີສະຫຼັບກັນ. ຈຸດເດັ່ນຂອງທີມຄືການຫຼິ້ນເກມສວນກັບ. ສ່ວນແອັດຕັນວິນລາ ພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ແທບຈະບໍ່ຕ່າງກັບວູຟເລີຍ, ແຕ່ພວກເຂົາຍັງຄົງມີເກມບຸກທີ່ມີຄວາມຫຼາກຫຼາຍ, ຄຸມຈັງຫວະເກມໄດ້ດີ, ແມ້ຈະເປັນເກມເຢືອນແຕ່ບໍ່ເປັນຮອງ. ຮູບເກມຄາດວ່າແອັດຕັນວິນລາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຫຼາຍກວ່າ ເພາະຕ້ອງການຄະແນນໜີໃຫ້ຫ່າງຈາກແມນເຊສເຕີຢູໄນເຕັດທີ່ຈີ້ເຂົ້າມາເຫຼືອພຽງ 3 ຄະແນນ. ສ່ວນວູຟໃນຊ່ວງຫຼັງມັກຈະສ້າງບັນຫາໃຫ້ທີມໃຫຍ່ຢູ່ເລື້ອຍໆ, ພວກເຂົາຫຼິ້ນໃນບ້ານໜ້າຈະບໍ່ໄດ້ຮັບຫຼາຍເກີນໄປ, ມີການເປີດເກມສູ້ເປັນໄລຍະ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແອັດຕັນວິນລາຈະເຊືອນເອົາຊະນະວູຟໄປດ້ວຍສະກໍ 2 ປະຕູຕໍ່ 1. ມາຕອນຄູ່ທີສອງໃນສຶກບຸນເດສລີກາເຢຍລະມັນ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງເອົາບວກອັນດັບ 10 ມີ 28 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງໂຄໂລອັນດັບ 12 ມີ 24 ຄະແນນ. ເອົາບວກເຈົ້າບ້ານມີຟອມການຫຼິ້ນໃນຊ່ວງຫຼັງທີ່ຄ່ອນຂ້າງດີ ໂດຍເກັບໄຊຊະນະໄດ້ຢ່າງຕໍ່ເນື່ອງ. ການຫຼິ້ນໃນບ້ານຂອງພວກເຂົາຖືວ່າແຂງພໍສົມຄວນ, ເກມຮັບໜຽວແໜ້ນຂຶ້ນ, ຈັງຫວະການສວນກັບ ແລະ ລູກກາງອາກາດກໍມັກເຮັດໄດ້ດີ. ສ່ວນໂຄໂລທີມເຢືອນຟອມຄ່ອນຂ້າງແກ່ງອອກທະເລ, ແພ້ຄ່ອນຂ້າງຫຼາຍເກມ, ເກມບຸກຟືດ, ເກມເຢືອນຍັງຄົງມີບັນຫາເສຍປະຕູຄ່ອນຂ້າງງ່າຍ. ຮູບເກມຄາດວ່າເອົາບວກໜ້າຈະເປີດເກມບຸກໃສ່ຕາມຊົງ, ຄຸມຈັງຫວະເກມໄດ້ຫຼາຍກວ່າ. ສ່ວນໂຄໂລພວກເຂົາໜ້າຈະມາຫຼິ້ນດ້ວຍຄວາມຮັດກຸມ, ແຕ່ຖ້າຫາກຖືກນຳກ່ອນມີສິດທີ່ຈະຫຼຸດຍາວໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເອົາບວກຈະເປີດບ້ານເອົາຊະນະໂຄໂລໄປດ້ວຍສະກໍ 3 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສາມໃນສຶກລີກເອິງຝຣັ່ງເສດ ເຕະໃນເວລາ 2 ໂມງ 45 ຂອງຄືນນີ້. ການພົບກັນລະຫວ່າງສະຕາປຸກອັນດັບເຈັດມີ 34 ຄະແນນ ຈະເປີດບ້ານຕ້ອນຮັບຮອງຈາກຝູງລອງມີ 52 ຄະແນນ. ສະຕາປຸກມີຟອມການຫຼິ້ນໃນຊ່ວງຫຼັງທີ່ບໍ່ຄ່ອຍສະໝ່ຳສະເໝີ, ມີຊະນະແພ້ສະຫຼັບກັນ, ເກມຮັບຍັງຄົງມີຫຼຸດ, ເສຍປະຕູງ່າຍເມື່ອຖືກກົດດັນໜັກ. ການຫຼິ້ນໃນບ້ານຂອງພວກເຂົາອາດຈະຊ່ວຍໄດ້ແດ່, ແຕ່ຍັງບໍ່ເຖິງກັບແຂງແກ່ງຫຼາຍ. ສ່ວນລອງທີມເຢືອນ ພວກເຂົາມີຟອມທີ່ດີກວ່າເຫັນ, ຊະນະຢ່າງຕໍ່ເນື່ອງ, ລະບົບທີມເລີ່ມລົງຕົວ, ເກມບຸກມີຄວາມຈັດຈ້ານ ແລະ ຍິງປະຕູໄດ້ຄ່ອນຂ້າງຕໍ່ເນື່ອງ. ຮູບເກມຄາດວ່າລອງໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ, ເດີນໜ້າບຸກກົດດັນຢ່າງຕໍ່ເນື່ອງ. ສ່ວນສະຕາບຸກໜ້າຈະລໍຈັງຫວະການຫຼິ້ນເກມສວນກັບ, ແຕ່ຖ້າຫາກຖືກນຳກ່ອນມີສິດທີ່ຈະເສຍຊົງໄດ້. ເກມນີ້ວັດກັນຢູ່ທີ່ຄຸນນະພາບທີມ ແລະ ຄວາມສຽບຄົມ, ເຊິ່ງຝັ່ງທີມເຢືອນຍັງຄົງເໜືອກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລອງຈະບຸກມາເອົາຊະນະສະຕາບຸກໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜທີ່ສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.